ອາໄສໄປນຳລົດໝູ່. ໂດຍ ບາງທີໝູ່ບໍ່ໄປ ຂ້ອຍກໍບໍ່ໄດ້ໄປນຳ. ບໍ່? ເອົາໂຕນີ້ລະບ່າວຊື້ມາໃຫ້ຕາມສັນຍາເດີ. ໂດຍ ໄວ້ປ່ຽນເດີ. ເອົາລະ ຂອບໃຈເດີ. ໂດຍ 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 ເອົາໄວ້ໜຶ້ງເດີ. ໂດຍ ໜຶ້ງເຂົ້າໜຶ້ງນ້ຳເນາະ. ເອົາ ມີແຕ່ວ່າເບິ່ງເອົາເດີບັດນີ້ເດີ. ໂດຍ ຊື້ມາໃຫ້ແລ້ວເດີ. ໂດຍ ພໍໄດ້ໜຶ້ງເຂົ້າ. ເບິ່ງໄປລະພີ່ນ້ອງເອີຍ ແຕ່ວ່າຈະເປັນແນວນີ້ເດ້ ບໍ່ເຝົ້າມັນບໍ່ຈັກດອກ. ເອົາ ກ່ອນອື່ນພີ່ນ້ອງກາບທັກທາຍສຳບາຍດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນເນາະ ພົບເຈີກັນຊ່ວງຍາມແລງໆ ພີ່ນ້ອງເອີຍ ຄ່ອຍຄ່ຳລົງແລງ. ພໍດີທາງບ່າວຕຸນກະໄດ້ເຂົ້າມາຫາທາງນ້ອງເພັດເພິ່ນອີກຮອບໜຶ່ງເນາະ. ພໍດີທາງບ່າວຕຸນຊື້ນີ້ແຫຼະ ຊື້ຫວດຊື້ມວຍນີ້ແຫຼະມາໃຫ້ເພິ່ນ ຕາມທີ່ສັນຍາໄວ້ເນາະ. ບ່າວຕຸນເຫັນຫວດເພິ່ນໜຶ້ງເຂົ້າແລ້ວໂລດ ໂອ້ ຄືຈັ່ງວ່າໜັກໜ່ວງອີ່ຫຼີພີ່ນ້ອງເອີຍ ກໍເລີຍແວະຢູ່ຮ້ານຄ້າຊື້ເອົາມາຕ້ອນເພິ່ນ ມາຝາກເພິ່ນກ່ອນເນາະ. ໄປ ດຽວຟ້າຝົນລົງມາແລ້ວ ດຽວມັນຊິຕົກຄ່ຳ ດຽວໄປຊົນຢູ່ພຸ້ນແຫຼະພີ່ນ້ອງເອີຍ. ມືດມາແລ້ວປານນີ້ເນາະ. ໄປເບິ່ງນຳກັນພີ່ນ້ອງເອີຍ. ຢືມລົດນ້ອງໄຊມາເນາະ. ຂີ່ຂຶ້ນບໍ່ໄດ້ຊ້ຳ ທາງມັນເປື້ອນ. ແມ່ເພິ່ນກໍໄປແລ້ວກໍນອນຢູ່ຫວຽດເດີນະພີ່ນ້ອງ ຫາໜໍ່ໄມ້ໜໍ່ມັນໄປຂາຍ ແລ້ວກໍໄດ້ເງິນມາແລ້ວພໍໄດ້ຊື້ເຂົ້າວ່າຊັ້ນ. ແຕ່ກະບາບກະເບາະນ້ອງເພິ່ນເນາະ. ເປັນອີກເຄສໜຶ່ງ ຄອບຄົວໜຶ່ງພີ່ນ້ອງທີ່ຂາດແຄນວ່າຊັ້ນຊະ ເລື່ອງເຂົ້າເລື່ອງນ້ຳເນາະ. ເຫັນແລ້ວກໍເປັນຕາລຸໂຕນພີ່ນ້ອງເອີຍ. ຢູ່ເຮືອນຢູ່ບໍ່ພີ່ນ້ອງເອີຍ? ໜຶ້ງເຂົ້າຢູ່ບໍ່ ຫຼືວ່າຈັ່ງໃດ? ນີ້ແຫຼະເຮືອນ ສະພາບເຮືອນເພິ່ນກະ ໃນການເປັນຢູ່ເນາະ. ມາຫຼິ້ນຢູ່ກັບໝູ່ບໍ່ ຫຼືວ່າແນວໃດ? ຝົນກໍຕົກພໍຝົນບາດນີ້. ໂອ້ຍ ເພັດເອີຍ ຢູ່ຢູ່ບໍ່ລະ? ນີ້ກັບໝູ່ ຝົນຕົກນຳກັນບາດນີ້ເນາະ. ໂຕ ອາບນ້ຳຫາກັນແລ້ວ. ໂດຍ ຝົນຕົກແລ້ວ ໄປຂຶ້ນເທິງພຸ້ນໄປ ຈັກໜ້ອຍໄປ ຂຶ້ນພຸ້ນບໍ່? ໃຜຢູ່ເທິງນັ້ນ? ບໍ່ມີໃຜ ບໍ່ມີໃຜ. ໂອ້ ໂອເຄຊັ້ນໄປ. ຝົນມັນຕົກພີ່ນ້ອງເອີຍ ຂໍອະນຸຍາດຂຶ້ນມານັ່ງຢູ່ເທິງພີ້ແຫຼະ. ມີໄຟຢູ່ບໍ່ລະ? ມີຢູ່. ກໍມີລະເປີດໄຟເບິ່ງດູຫະ. ຕິດບໍ່? ໂອເຄ ຈະໄດ້ແຈ້ງໆແດ່ຈັກໜ້ອຍໜຶ່ງ. ໂອເຄ ໂອເຄ ໃຜໝູ່ບໍ່ນີ້? ສະບາຍດີລະ ສະບາຍດີ. ໂດຍ ຊື່ຫຍັງເຈົ້ານະ? ແສງຈັນ. ນ້ອງແສງຈັນ. ໂອ້ ໃຊ່ເຮືອນເຈົ້າຢູ່ຫຼັງນັ້ນບໍ່? ໂດຍ ໂອເຄ ໄວ້ຈັກໜ້ອຍ ດຽວລະວ່າຊິໄປຢ້ຽມເດີ. ໂດຍ ໂອເຄ ໂອເຄ ໄປເນາະ. ມາຫານ້ອງເພິ່ນອີກຮອບໜຶ່ງພີ່ນ້ອງເອີຍ. ເອົາ ຂໍອະນຸຍາດໜີບໄມນີ້ລະ ບີບນີ້ກໍໄດ້ເດີນີ້. ໂອເຄ ນີ້ພໍເຊື່ອນັ້ນແຫຼະ. ໜຶ້ງແລ້ວເຂົ້າແລງນະ? ໜຶ້ງແລ້ວ. ໜຶ້ງແລ້ວ. ໂດຍ ເອົາ ຈືດແລ້ວບໍ່ໜໍ່ໄມ້? ຈືດແລ້ວ. ຈືດແລ້ວ. ໂດຍ ກິນແລ້ວ? ກິນແລ້ວ. ໄວ ຍັງຢູ່ບໍ່? ຍັງ. ຍັງຢູ່. ກິນບໍ່? ໃສ ຢູ່ໃສ? ຢູ່ພຸ້ນ. ຢູ່ພຸ້ນ. ໂດຍ ຈັກໜ້ອຍ ຈັກໜ້ອຍຈັ່ງກິນ. ໂດຍ ອາບນ້ຳຫາກະແລ້ວ ທາງອີ່ຫຼ້າເພິ່ນກໍໄດ້. ທາງອັນແມ່ເຈົ້າບໍ່ໄດ້ມາບໍ່ມື້ນີ້? ບໍ່. ຈັກມື້ເພິ່ນມາແຕ່ລະເທື່ອໄປນະ? ບໍ່ຮູ້ ທີກໍສາມມື້ເມືອ. ທີກໍສາມມື້. ໂດຍ ໄດ້ຫຼາຍເຕີບບໍ່ລະ ອັນທີ່ວ່າເອົາໄປຂາຍຢູ່ຊາຍແດນນະ? ຫຼາຍ. ຈັກສອບ? ຫ້າ. ຫ້າກະສອບ. ໂດຍ ແລ້ວເຮັດໄດ້ເອົາໄປ? ຈ້າງລົດ. ຈ້າງລົດ. ໂດຍ ຈ້າງລົດໂດຍສານໄປບໍ່? ສອງແຖວ. ລົດສອງແຖວ. ໂດຍ ອໍ ແລ້ວກໍເອົາໄປ ແລ້ວໄປຂາຍຢູ່ພຸ້ນ. ໂດຍ ຊາຍແດນຫວຽດພຸ້ນເນາະ. ໂດຍ ຈົນກວ່າຊິເບິດພຸ້ນແຫຼະຈັ່ງຊິມາແມ່ນບໍ່? ໂດຍ ຂາຍໜໍ່ໄມ້ເບິດແລ້ວຈັ່ງຊື້ເຂົ້າແລ້ວມາເລີຍ. ໂດຍ ອ້າຍເຈົ້າໄປໃສຊະ? ໄປຫຼິ້ນ. ບໍ່ ແຫ່ງວ່າເຈົ້ານອນຢູ່ເຮືອນນີ້ ນອນກັບອ້າຍນີ້ບໍ່? ນອນກັບໝູ່. ນອນກັບໝູ່. ອ້າຍນອນຜູ້ດຽວ. ອ້າຍນອນຜູ້ດຽວ. ໂດຍ. ເຈົ້າລະໄປນອນກັບໝູ່ບໍ່? ໂດຍ. ໂອ້ ອ້າຍນະນອນເຝົ້າເຮືອນຜູ້ດຽວ. ໂດຍ. ໂອເຄຊັ້ນເນາະ ມີແຕ່ໄປນອນເຮືອນນ້ອງ ນ້ອງຫຍັງເກາະ? ນ້ອງແສງຈັນ. ນ້ອງແສງຈັນເນາະ. ໂດຍ. ລຸ້ນດຽວກັນເລີຍແມ່ນບໍ່? ໂດຍ. ດີແລ້ວ ນອນຢູ່ເຮືອນໝູ່ພຸ້ນແຫຼະ ມັນຈັ່ງຊິນັ້ນ ມັນຈະໄດ້ມີໝູ່ປາກໝູ່ເວົ້າ. ແຕ່ວ່າແມ່ເຈົ້າມານີ້ ກໍມານອນຢູ່ນີ້ບໍ່? ບໍ່ ນອນກັບໝູ່. ນອນກັບໝູ່. ໂດຍ. ບັດແມ່ເຈົ້າມາ ແມ່ເຈົ້ານອນກັບອ້າຍເຈົ້າ? ໂດຍ. ໂອ້ ສ່ວນຫຼາຍເຈົ້າມີແຕ່ນອນຢູ່ເຮືອນໝູ່ບໍ່? ໂດຍ. ເປັນຫຍັງຈັ່ງວ່າບໍ່ຢາກນອນຢູ່ເຮືອນເຈົ້າຂອງ? ມັນບໍ່ມ່ວນ. ມັນບໍ່ມ່ວນ. ໂດຍ. ໂອ້ຍເນາະ ກໍໄດ້ປ່ອຍໃຫ້ອັນອ້າຍນອນເຝົ້າເຮືອນ. ໂດຍ. ຜູ້ດຽວເນາະ. ໂດຍ. ເດືອນໃດເພິ່ນເປີດໂຮງຮຽນ? ເດືອນ 9. ເດືອນ 9. ໂດຍ. ໝັ້ນໃຈບໍ່ວ່າຊິໄດ້ຂຶ້ນ ມ.2 ປີນີ້? ໝັ້ນໃຈ. ວ່າເສັງໄດ້ຢູ່ບໍ່? ບໍ່ໄດ້. ຮະ? ຂໍຄະແນນນຳອາຈານ. ຂໍຄະແນນນຳອາຈານ. ເຈົ້າຂໍແນວໃດລູກລະ? ໃຫ້ເງິນ 10 ພັນ. ອໍ ຄະແນນໃດ ວິຊາໃດເຈົ້າຕົກ? ອັງກິດ. ສະ ອັງກິດ. ໂດຍ. ໂອ້ ອາດຈະອັນນັ້ນແດ່ເນາະ. ໂດຍ. ມັນຈະຍາກແດ່ໜ້ອຍໜຶ່ງ ຄະແນນຕົກນີ້ຕົກຄະແນນອັງກິດ. ໂດຍ. ພາສາອັງກິດເນາະ. ໂດຍ. ກໍເລີຍເອົາເງິນຊື້ຄະແນນ. ໂດຍ. ຈັກພັນເກາະ? 10. 10 ພັນ. ໂດຍ. ກໍບໍ່ແພງເນາະ. ໂດຍ. ສ່ວນທີ່ເຫຼືອນະໄດ້ເບິດແມ່ນບໍ່? ໂດຍ. ອໍ ພວກເລກພວກຫຍັງນີ້ແຫຼະເນາະ. ໂດຍ. ໄດ້ຢູ່ເນາະ. ໄດ້ຢູ່. ດີແລ້ວ ດີແລ້ວເນາະ. ອັນ ລະບ່າວຖາມຍ້ອນໄປອີກຈັກໜ້ອຍໜຶ່ງ ຊ່ວງຮຽນຢູ່ ມ.1 ນີ້ ຄ່າໃຊ້ຈ່າຍກໍເປືອງຢູ່ບໍ່ລະ? ເປືອງ. ເຈົ້າໄປຮຽນແຕ່ລະມື້ ເຈົ້າໃຊ້ເງິນຈັກພັນ? 20 ໃສ່ນ້ຳມັນ 10 ພັນ. ເຕີມນ້ຳມັນ 10 ພັນ. ໂດຍ. ເອົາໄວ້ຊື້ກິນ 10 ພັນ. ໂດຍ. ມັນຈຸບຢູ່ບໍ່ນາງ? ໄດ້ຫຍັງ 10 ພັນນະ? ຊື້ຫຍັງແດ່ໄດ້ນະ? ຊື້ຂະໜົມ. ຊື້ຂະໜົມ. ໂດຍ. ເຂົ້ານ້ຳເດ້ຊະ? ຖື. ຖືເອົາ. ໂດຍ. ໂອ້ ຫໍ່ໄປແຕ່ເຮືອນພີ້ບໍ່? ໂດຍ. ໄປແລ້ວພໍໄດ້ຊື້ແຕ່ຂະໜົມຊື້ນ້ຳ. ໂດຍ. ຢູ່ໃນໂຮງຮຽນນະ. ໂດຍ. ເອົາກັບເຂົ້າກັບນ້ຳນີ້ ເຮົາຫໍ່ໄປແຕ່ເຮືອນພີ້. ໂດຍ. ໂອ້ ແນວນັ້ນບໍ່ແຕ່ລະມື້ນະ? ແນວນັ້ນ. ຕອນແລງເມືອ. ຕອນແລງແລ້ວກັບມາ. ໂດຍ. ໂອ້ຍ ພີ່ນ້ອງເນາະ ຊິວ່າແນວໃດ ໄປນີ້ກໍມີແຕ່ໄປກັບໝູ່ຫັ້ນແຫຼະເນາະ. ໂດຍ. ອາໄສລົດໝູ່ໄປ. ໂດຍ. ຊ່ວງເຈົ້າຮຽນຢູ່ໃນບ້ານນີ້ກະ ຢູ່ໃນບ້ານນີ້ຈົບ ປ.5 ຊັ້ນບໍ່? ໂດຍ. ມ.1 ນີ້ແມ່ນໄປຮຽນຢູ່ບ້ານດົງພຸ້ນເນາະ. ໂດຍ. ອໍ ໄປຮຽນຢູ່ພຸ້ນພີ່ນ້ອງເອີຍ ໄກເຕີບໃດ ຈາກວັງບ້ານອີ່ຫຼ້າເພິ່ນໄປຮອດບ້ານດົງນັ້ນກໍໄດ້ນະ ອາໄສໄປນຳລົດໝູ່. ໂດຍ. ບາງທີໝູ່ບໍ່ໄປ ຂ້ອຍກໍບໍ່ໄດ້ໄປນຳ. ບໍ່? ໂດຍ. ເອົາ ຖ້າມື້ໃດໝູ່ບໍ່ໄດ້ໄປນີ້ ເຈົ້າກໍບໍ່ໄດ້ໄປ. ໂດຍ. ເຖິງຢາກໄປກໍບໍ່ໄດ້ໄປ ບໍ່ມີລົດເນາະ. ໂດຍ. ເຮັດແນວໃດຊັ້ນລະ ຍາມເພິ່ນນັ້ນນະ ກໍຢຸດເດ້. ຢຸດ. ແຊັດໃນກຸ່ມວ່າບໍ່ໄປແລ້ວເດີ ບໍ່ມີລົດ. ແບບນີ້. ຈັກຄົນໝູ່ໄປຮຽນຢູ່ໃນບ້ານນີ້ ໄປຮຽນຢູ່? ຫ້າຄົນ. ຫ້າຄົນ. ໂດຍ. ແຈ້ງບອກກັນແລ້ວເນາະ. ໂດຍ. ສົມມຸດວ່າໝູ່ທີ່ເຮົາເຄີຍຂີ່ນຳຕະຫຼອດ ມື້ນີ້ເພິ່ນຢຸດ ເພິ່ນບໍ່ໄດ້ໄປນີ້ ເຮົາຂໍໄປນຳເພິ່ນກໍບໍ່ໄດ້ບໍ່ນາງ? ບໍ່ ເຂົາບໍ່ໃຫ້ໄປ. ເຂົາບໍ່ໃຫ້ໄປນຳເລີຍ. ໂດຍ. ທັງໆທີ່ເຮົາຊິເຕີມນ້ຳມັນໃສ່ນີ້ໄດ໋. ເຂົາບໍ່ໃຫ້ໄປ. ເປັນຫຍັງນະ? ໂອ້ ເພິ່ນບໍ່ໃຫ້ໄປຊື່ໆນີ້. ໂດຍ. ໂອ້ ຊ່າງວ່າແທ້ພີ່ນ້ອງເອີຍ ຍັງໝູ່ໄປນຳກັນຢູ່ ຮຽນນຳກັນຢູ່. ເຂົາບໍ່ໃຫ້ໄປ ແລ້ວຢ້ານດົມນະ ເຂົາບໍ່ໃຫ້ ແມ່ເຂົາຕິ. ແມ່ເພິ່ນວ່າບໍ່ໃຫ້ໄປຊີ້ບໍ? ໂດຍ. ຢ້ານພາລົດລົ້ມ. ໂດຍ. ເພິ່ນກໍເລີຍບໍ່ຮັບຊ້ອນເຈົ້າໄປນຳ. ໂດຍ. ຊ່າງວ່າແທ້ ໂອ້ຍເນາະ ພີ່ນ້ອງເອີຍ ນອກ ໃສສະເຮືອນເພິ່ນຫຼັງໃດທີ່ພາເຈົ້າໄປ? ພຸ້ນ. ຜູ້ນີ້? ໂດຍ. ໂອເຄ ເຮືອນດຽວກັບນ້ອງແສງຈັນນີ້ບໍ? ໂດຍ. ນ້ອງແສງຈັນນີ້ ເອື້ອຍລາວ. ເອື້ອຍລາວບໍ? ໂດຍ. ໂອ້ ໂອເຄ ໂອເຄ ດຽວໄວ້ບ່າວຕູນຊິໄປເບິ່ງພີ່ນ້ອງເອີຍເນາະ. ໂດຍ. ເອົາ ກໍໄດ້ຟ້າຝົນລົງມາແຫຼະ ຝົນຕົກລົງມາແຫຼະ. ເປັນພີ່ນ້ອງກັນບໍ່ນາງ? ໂດຍ. ລູກເອື້ອຍລູກນ້ອງຊີ້ບໍ ຫຼືວ່າແນວໃດ? ເປັນພີ່ນ້ອງກັນ. ເຈົ້າເອີ້ນເພິ່ນວ່າແນວໃດ? ເອື້ອຍ. ເອື້ອຍ. ໂດຍ. ແມ່ເຈົ້ານີ້ເປັນນ້ອງອັນນັ້ນບໍ່? ເປັນນ້ອງແມ່ລາວບໍ່ ຫຼືວ່າແນວໃດ? ບໍ່ ແມ່ຂ້ອຍ ແມ່ລາວນັ້ນເປັນນ້ອງແມ່ຂ້ອຍ. ແມ່ລາວນັ້ນເປັນນ້ອງແມ່ເຈົ້າ? ໂດຍ. ລູກເອື້ອຍລູກນ້ອງຊະ. ໂດຍ. ເຈົ້ານີ້ເປັນເອື້ອຍລາວເດ້ນີ້ ເອີ້ນໃນນາມນີ້. ບໍ່ ຂ້ອຍເອີ້ນລາວເອື້ອຍ. ອ້າວ ແມ່ນບໍ່? ແມ່ນ. ເພິ່ນເກີດກ່ອນບໍ່? ໂດຍ. ຈັກປີແລ້ວເພິ່ນນະ? 13. 13. ໂດຍ. ເຈົ້າເດ້? 12. 12. ຖ້າໃຫ້ເອີ້ນ ຄືທາງລາວບ່າວເອີ້ນນີ້ ຖ້າສົມມຸດວ່າແມ່ເຈົ້າເປັນເອື້ອຍ ໂດຍ ເອື້ອຍແມ່ລາວນະ. ໂດຍ. ຄືທາງລາວບ່າວເອີ້ນນີ້ ໃນນາມນີ້ ເຈົ້ານີ້ເປັນເອື້ອຍລາວເດ້. ລາວນະເປັນນ້ອງເຈົ້າ. ເອີ້ນໃນນາມຫັ້ນນະ. ແຕ່ວ່ານີ້ແບບວ່າເພິ່ນທາງນີ້ເກີດກ່ອນ ເຈົ້າເກີດນຳຫຼັງ ແລ້ວກໍເອີ້ນ ອັນ ນັບຖືກັນເນາະ. ໂດຍ. ເອີ້ນວ່າເອື້ອຍເນາະ. ໂດຍ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ໂອ້ຍ ອາດຈະມືດແດ່ໜ້ອຍໜຶ່ງ ຂໍອະນຸຍາດເປີດແບັດກ່ອນເດີ ເຫຼື້ອມຕາແດ່ຈັກໜ້ອຍ. ນະ ພີ່ນ້ອງເອີຍ ຟັງອີ່ຫຼ້າເພິ່ນເລົ່າມານີ້ ບ່າວຕູນມາອັນນີ້ພີ່ນ້ອງ ມາສະຫຼຸດຕົງທີ່ວ່ານີ້ນະ ທາງເອື້ອຍວ່າຊັ້ນ ເອື້ອຍເຈົ້າເນາະ. ຕອນນັ້ນເຈົ້າຈັກປີ ທີ່ວ່າເອື້ອຍເຈົ້າຜູກຄໍຕາຍນະ? 9 ປີ. ເຈົ້າ 9 ປີ. ໂດຍ. ອໍ ເອື້ອຍເຈົ້າໄປເຮັດງານຊັ້ນບໍ່ລະ? ເພິ່ນຜູກຢູ່ໃສ? ຜູກຢູ່ນຳຫ້ວຍ. ຢູ່ນຳຫ້ວຍ. ໂດຍ. ໃຜໄປເຫັນ? ແມ່ຂ້ອຍ. ແມ່ເຈົ້າ ໄປຫາ ແມ່ຂ້ອຍໄປຫາ ໄປຫາ ເລາະຫາເອີ້ນຫານີ້ແຫຼະຕິ? ໂດຍ. ຈັກມື້ລະຈັ່ງພໍ້ເພິ່ນ? ມື້ໜຶ່ງ. ມື້ໜຶ່ງ. ໂດຍ. ໄປກໍເລີຍພໍ້ພໍດີ. ເຈົ້າກໍໄປນຳແມ່ເຈົ້າຢູ່ບໍ່? ບໍ່ ຢູ່ເຮືອນ. ຢູ່ເຮືອນ. ໂດຍ. ໃຜໄປນຳແມ່ເຈົ້າຊະ? ອ້າຍ. ອ້າຍ. ໂດຍ. ເຮັດໄດ້ໃດໄປເຫັນບັດນີ້? ໂອ້ ຂ້ອຍບໍ່ຮູ້ຫຍັງ. ບໍ່ຮູ້ຫຍັງເລີຍ. ໂດຍ. ໂອ້ຍ ພີ່ນ້ອງ ເອື້ອຍເຈົ້າຜູ້ນັ້ນຈັກປີ? ເປັນ 20 ແລ້ວ. ເປັນ 20 ແລ້ວ. ໂດຍ. ແຕ່ເພິ່ນຍັງບໍ່ມີຄອບມີຄົວບໍ່? ຍັງ. ແຕ່ລູກໂຕນພີ່ນ້ອງເອີຍເນາະ. ວ່າບ່າວຕູນເຄີຍລົງມາຢູ່ບໍ່ພີ່ນ້ອງເອີຍ? ຖ້າບ່າວຕູນຈຳບໍ່ຜິດ ປີກ່ອນໆນະ ຈື່ລາວບ່າວບໍ່? ເຄີຍເຫັນຢູ່ບໍ່? ເຄີຍ. ເຄີຍເຫັນຢູ່ບໍ່? ເຄີຍ. ບ່າວຕູນສະລຶ້ງສະລຶ້ງຢູ່ ເຄສຂອງນ້ອງເພິ່ນນີ້. ບ່າວຕູນມາຕອນນັ້ນນີ້ ພໍ້ທັງແມ່ ແມ່ເພິ່ນຕອນນັ້ນນະ. ເຈົ້າຈື່ຢູ່ເນາະ? ຈື່. ຈື່ໜ້າລາວບ່າວຢູ່ນີ້ເນາະ? ຈື່. ຕອນລາວບ່າວມາຕອນນັ້ນເຈົ້າຢູ່ເຮືອນຢູ່ບໍ່? ຢູ່ເຮືອນ. ຢູ່ຢູ່ບໍ່? ໂດຍ. ບ່າວຕູນຍັງແບບເບິ່ງຄຸ້ນໆນະ ຂ້ອຍຊິວ່ານີ້ນະ. ອໍ ຕອນນັ້ນນະ ເຈົ້າຊິຢູ່ປະມານ 10 11 ນີ້ແຫຼະເນາະ. ໂດຍ. ນີ້ນະ ຊ່ວງອັນຫວ່າງອັນໜຶ່ງນີ້ພີ່ນ້ອງເອີຍ ຊ່ວງທີ່ວ່າເຂົ້າມາຫາທາງນ້ອງວັນເພິ່ນ ອັນວັນທີ່ອັນນີ້ ວັນແມ່ຮ້າງນີ້ ເນາະ ຊ່ວງນັ້ນເນາະ. ທີ່ວ່າຕອນນັ້ນນະ ໃຜກໍພາບ່າວຕູນລົງມາພີ່ນ້ອງ. ເບິ່ງກ່ອນເດີ ລະບ່າວຄິດເບິ່ງກ່ອນ. ມີຢູ່ຄລິບບ່າວຕູນຖ່າຍຢູ່ພີ່ນ້ອງ ມາຕອນນັ້ນນະ ຄິດບໍ່ອອກ ຫຼືວ່າບ່າວຕູນລົງມາເອງບໍ່? ຈຳບໍ່ໄດ້ ຈຳບໍ່ໄດ້ເດ້. ນັ້ນເດີພີ່ນ້ອງເອີຍ ບ່າວຕູນໄດ້ເຂົ້າມາສອງເທື່ອບໍ່ພີ່ນ້ອງ? ແຕ່ບ່າວຕູນຈຳບໍ່ຜິດເນາະ. ເບິ່ງຝົນຕົກແຮງຊ້ຳ. ໄປກ້ານຂຽດຢູ່ບໍ່? ບໍ່. ບໍ່ໄດ້ໄປ. ຄືບໍ່ລອງໄປເບິ່ງແດ່? ເຄີຍໄປຢູ່ບໍ່? ເນາະ ລອງເບິ່ງເດີ ໄປກັ້ນຕັກກະແຕນ. ຢ້ານ. ຢ້ານ. ຕັກກະແຕນກໍບໍ່ໄດ້ໄປກັ້ນບໍ່? ບໍ່. ໂອ້ ໄປກັ້ນໄມ້ລະບ່າວເດີ ລະບ່າວຊິຊື້ເດີ. ໂດຍ. ໄປກັ້ນມາຫຼາຍໆ ລະບ່າວຊິຊື້. ໂດຍ. ເອົາຈັ່ງຊີ້ ມື້ໃດລະບ່າວຊິເມືອ ແລ້ວລະບ່າວຊິໂທບອກລ່ວງໜ້າ. ໂດຍ. ເຈົ້າຊິໄປຢູ່ບໍ່? ໄປ. ລະບ່າວຊິຊື້ຊ່ອຍ ຄັນເຈົ້າໄປຫາຕັກກະແຕນເດ້. ຂ້ອຍໄປຫາໃຫ້ເຈົ້າໜໍ່ໄມ້. ຮະ? ໄປຫາໜໍ່ໄມ້ໃຫ້ເຈົ້າ. ຫາໜໍ່ໄມ້ໃຫ້ລະບ່າວນີ້. ໂດຍ. ໄດ້ ຊິເປັນຫຍັງ? ດຽວມື້ໃດລະບ່າວເມືອ ລະບ່າວຊິບອກລະ. ໂດຍ. ຊິບອກທາງນ້ອງໄຊກໍໄດ້ເດີ. ໂດຍ. ໝູ່ດຽວກັນຢູ່ລະຫວາ? ໝູ່ດຽວກັນ. ໄດ້ໄປຫຼິ້ນໄປຫົວນຳກັນຢູ່ລະຫວາ? ໄປຫຼິ້ນ. ໂອເຄຊັ້ນເນາະ. ບໍ່ຍາກ ບໍ່ຍາກ. ໄປຫາໜໍ່ໄມ້ນີ້ພໍໄດ້ຢູ່ແມ່ນບໍ່? ໄດ້. ດີລະ ດີລະເນາະ. ອັນລະບ່າວຖາມອີກຈັກໜ້ອຍໜຶ່ງ ພໍ່ເຈົ້ານະ ອັນເປັນຄົນບ້ານໃດ? ບ້ານແກ້ງແປ. ບ້ານແກ້ງແປ. ບ້ານນ້ອງປູນານີ້ເດ້ນີ້ເນາະ. ແມ່ນບໍ່? ແມ່ນ. ບ້ານແກ້ງແປ ແມ່ນບໍ່? ບ້ານແກ້ງແປ. ແກ້ງແປເນາະ. ແມ່ນ. ນະປັດຈຸບັນນີ້ເດ້ຊັ້ນລະ ເພິ່ນໄດ້ຕິດຕໍ່ຫາຢູ່ບໍ່? ບໍ່. ເພິ່ນກໍມີຄອບມີຄົວໃໝ່ແລ້ວ. ຜົວປະໄປລາວກໍໄດ້ພີ່ນ້ອງເອີຍ. ກຳພ້າພໍ່ແຫຼະ ສາວສັງວານນັ້ນ. ຄິດຮອດຢູ່ບໍ່? ບໍ່. ຕອນນັ້ນເຈົ້າຈັກປີ? 9 ປີ. 9 ປີເນາະ. ພ້ອມດຽວກັນເລີຍນະ ຟັງເວົ້ານີ້ກັບເອື້ອຍເຈົ້າເສຍນີ້. ພ້ອມດຽວກັນ. ປີດຽວກັນເລີຍ. ໂດຍ. ເອົາ ລະຫວ່າງເອື້ອຍເຈົ້າເສຍກັບພໍ່ເຈົ້ານີ້ ໃຜປະກ່ອນ? ພໍ່ເຈົ້າປະແມ່ເຈົ້າກ່ອນ ແລ້ວກະຕໍ່ມາແລ້ວເອື້ອຍເຈົ້າເສຍຊີ້ບໍ່? ບໍ່ ຢູ່ນຳກັນ. ຍັງຢູ່ນຳກັນຢູ່ຕອນນະ? ສະແດງວ່າເອື້ອຍເຈົ້ານີ້ເສຍກ່ອນ. ໂດຍ. ຕໍ່ມາແລ້ວແມ່ນພໍ່ເຈົ້ານີ້ປະແມ່ເຈົ້າຊີ້ບໍ່? ໂດຍ. ໂອ້ ໂອ້ຍ ແມ່ນແລ້ວຊະພີ່ນ້ອງ ບ່າວຕູນຄິດໄດ້ລະຕອນນັ້ນນະ. ທີ່ວ່າລາວ ແມ່ເຈົ້າກໍເວົ້າຂໍໂທດນຳ ລາວກໍຈົນເສຍສະຕິສະຕັງໄປ. ແມ່ນບໍ່? ແມ່ນ. ແມ່ນລະ ແມ່ນລະຊະ ຈຳໄດ້ລະບາດນີ້. ແບບວ່າມັນຊິເອີ້ນວ່າຈັ່ງໃດພີ່ນ້ອງ ມັນເສຍລູກບໍ່ພໍຫັ້ນນະ ແລ້ວກະແຖມຜົວມາຖິ້ມອີກບາດນີ້ເນາະ. ມັນລົດ ໂອ້ຍ ພີ່ນ້ອງເອີຍ ມໍລະສຸມວ່າຊັ້ນຊະ ນະຕອນນັ້ນນະ. ແຕ່ກໍບາບລາວເນາະ ຕອນນັ້ນບ່າວຕູນກໍຈຳອີ່ຫຼ້າເພິ່ນບໍ່ໄດ້ນີ້ແຫຼະ. ເຂົ້າມາລອບນີ້ກໍຈັ່ງວ່າຈົນໃຫຍ່ເປັນສາວ 12 ປີວ່າຊັ້ນ. ກຳລັງຊິຂຶ້ນ ມ.2 ພີ່ນ້ອງເອີຍ. ໄປກໍອາໄສໄປນຳເອື້ອຍເນາະ. ອາໄສລົດເພິ່ນໄປ ຖ້າຫາກວ່າເພິ່ນບໍ່ໄປແລ້ວກໍແມ່ນບໍ່ໄດ້ໄປ. ຖ້າມື້ໃດເພິ່ນໄປນີ້ກໍ ເຮົາກໍໄດ້ໄປເນາະ. ເຖິງແມ້ວ່າມື້ນັ້ນເຮົາບໍ່ຢາກຂາດໂຮງຮຽນ ແຕ່ຖ້າຫາກວ່າເພິ່ນບໍ່ໄປແລ້ວກໍແມ່ນຈຳເປັນຕ້ອງຢຸດເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ຊິວ່າແນວໃດ? ເອົາ ຈັ່ງໃດກໍສູ້ໆ ຫັ້ນແຫຼະຫຼາຍເດີ. ມາແລ້ວບໍ່ພໍ້ແມ່ລາວ ພີ່ນ້ອງເນາະ. ນີ້ ບ່າວຕູນນັ້ນຊື້ອັນນີ້ ເຫັນອັນນີ້ນະ ພີ່ນ້ອງເອີຍ ອັນໜຶ້ງເຂົ້າອີ່ຫຼ້າເພິ່ນນະຄາບ ໄປເອົາມາເບິ່ງດູໂຕນະ ອັນໂຕເກົ່າເຈົ້ານະ ວາງດູ. ເອົາຂຶ້ນມາພີ້ເບິ່ງດູ ເບິ່ງແດ່. ໂອເຄ ນັ້ນແຫຼະພີ່ນ້ອງເອີຍ ເບິ່ງແດ່ ຊິວ່າແນວໃດນີ້. ເອົາໂຕນີ້ລະບ່າວຊື້ມາໃຫ້ຕາມສັນຍາເດີ. ໂດຍ. ໄວ້ປ່ຽນເດີ. ເອົາລະ ຂອບໃຈເດີ. ໂດຍ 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 ເອົາໄວ້ໜຶ້ງເດີ. ໂດຍ. ໜຶ້ງເຂົ້າໜຶ້ງນ້ຳເນາະ. ເອົາ ມີແຕ່ວ່າເບິ່ງເອົາເດີບັດນີ້ເດີ. ໂດຍ. ຊື້ມາໃຫ້ແລ້ວເດີ. ໂດຍ. ພໍໄດ້ໜຶ້ງເຂົ້າ ເບິ່ງໄປລະພີ່ນ້ອງເອີຍ ແຕ່ວ່າຈະເປັນແນວນີ້ເດ້ ບໍ່ເຜົາມັນບໍ່ຈັກດອກ ມັນຈັ່ງໄໝ້ນີ້. ບໍ່ ບໍ່ເຜົາ. ຮະ? ບໍ່ເຜົາມັນດອກ. ບໍ່ໄດ້ນັ່ງເຜົາ? ບໍ່. ຈັ່ງພໍຫັ້ນແຫຼະ ຈະມັນຈັ່ງໄໝ້ຄັກໄໝ້ແນ່. ເກົ່າແລ້ວ. ມັນເກົ່າແລ້ວ. ໂດຍ. ຊື້ແຕ່ດົນແລ້ວບໍ່? ດົນແລ້ວ. ໄດ້ຈັກເດືອນແລ້ວ? ເປັນຢູ່ອອກໄດ້ເປັນປີ? ບໍ່ ບໍ່ເປັນປີ. ໄດ້ຈັກເດືອນ? ໄດ້ເດືອນໜຶ່ງ. ໄດ້ເດືອນໜຶ່ງເນາະ. ໂດຍ. ນັ້ນລະ ເອົາ ຊຶ່ງໂຕນັ້ນນະກໍເອົາໄວ້ໜຶ້ງຢ່າງອື່ນ. ໂດຍ. ໜຶ້ງຜັກໜຶ້ງຫຍ້າກໍໄດ້ ໂຕນັ້ນນະ ໂຕນີ້ເອົາໄວ້ໜຶ້ງເຂົ້າເດີ. ໂດຍ. ໂອເຄ ແມ່ເຈົ້າຊິມາມື້ໃດຍັງບໍ່ຮູ້. ໂດຍ. ລາວໄປແລ້ວຈັກມື້ແຫຼະ? ລາວໄປມື້ນີ້ ລາວໄປ. ອໍ ຫາກໍໄປມື້ນີ້. ໂດຍ. ໂອ້ຍ ບ່າວຕູນມາບໍ່ທັນຊ້ຳຊັ້ນພີ່ນ້ອງເອີຍ. ລາວໄປຕອນເຊົ້າບໍ? ໂດຍ. ພຸ້ນແຫຼະ ເທົ່າເບິດໜໍ່ໄມ້ພຸ້ນແຫຼະລາວມາເນາະ. ໂດຍ. ບໍ່ເກີນປະມານ ຄຳວ່າໄດ້ຂາຍດີແດ່ກໍປະມານມື້ສອງມື້ນະເນາະ. ໂດຍ. ຖ້າວ່າໄດ້ຂາຍດີແດ່ກໍ ຖ້າວ່ານັ້ນກໍມັນຊິອີງຕາມຂອງເຮົານະ ຖ້າຂອງເບິດໄວກໍໄດ້ມາໄວ. ໂດຍ. ຂອງເບິດຊ້າກໍໄດ້ມາຊ້ານຳແດ່. ເອົາ ໂອເຄຊັ້ນລະ ໄປ ມີແຕ່ວ່າທາງລາວບ່າວກໍຊິໄດ້ຂໍຕົວຈົບຄລິບກ່ອນເດີ. ໂດຍ. ຢູ່ດີມີແຮງ ສູ້ໆເດີ. ໂດຍ. ໄວ້ມື້ໜ້າແລ້ວລາວບ່າວຊິມາຢ້ຽມຢາມໃໝ່ເດີ. ໂດຍ. ໂອເຄ ໄປ ຂອບໃຈເດີ. ໂດຍ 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 ບໍ່ເປັນຫຍັງ. ໃນສ່ວນໃດທີ່ລາວບ່າວຊ່ອຍໄດ້ ລາວບ່າວກໍຊິຊ່ອຍເດີ. ໂດຍ. ຖ້າມັນບໍ່ເກີນບ່າເກີນແຮງບ່າວຕູນ ພີ່ນ້ອງ ໃຫ້ໄດ້ຢູ່ເລັກໆນ້ອຍໆເນາະ. ຊ່ອຍກັນນີ້ແຫຼະ ເຮັດໄດ້ຊັ້ນເນາະ. ຊ່ອຍໄດ້ຊ່ອຍ ຊ່ອຍບໍ່ໄດ້ເຮົາກໍບໍ່ຊ່ອຍ. ເໜືອບ່າເໜືອແຮງເຮົາກໍພຸ້ນລະ ອາໄສໃບບຸນບາລະມີຜູ້ໃຫຍ່ໃຈດີ ຜູ້ເພິ່ນເງິນລົ້ນຖົງລົ້ນໄຖ່ພຸ້ນແຫຼະເນາະ ຊົດຊ່ອຍທາງອີ່ຫຼ້າເພິ່ນກໍໄດ້. ເອົາ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍເດີ. ສຳລັບຄລິບນີ້ບ່າວຕູນ ແລະ ນ້ອງເພັດລາແລ້ວພີ່ນ້ອງເອີຍ. ສຳບາຍດີເດີຫຼ້າເດີ. ຂອບໃຈເດີ. ສະບາຍດີ ສະບາຍດີ. ສະບາຍດີ. ໂດຍ ໄປ.